ຢູ່ບ້ານນອກບ້ານນາ ກິນໄປຕາມພາສາ. ຄືບິດຊ້າຍບິດຂວາຢູ່. ເຂົາຈະມາໄວຫຼາຍ. ໂອ້ ເຂົາມາໄວໂພດ. ບິດຊ້າຍບິດຂວາຢູ່. ລາວບໍ່ໄດ້ຕິ. ໂອ້ ລົມຂະໜາດ ຫາກະແລ້ວຂາດນາພີ່ນ້ອງເອີຍ. ພໍດີຕອນເຊົ້ານີ້ ຫຼັງຈາກເຮົາໄຖແລ້ວກະສູບນ້ຳຂຶ້ນແລ້ວຈັ່ງຂາດ. ຖາມວ່າເປັນຫຍັງຄືບໍ່ສູບນ້ຳຂຶ້ນກ່ອນ ແລ້ວຈັ່ງໄຖຈັ່ງຂາດ? ເປັນຫຍັງຈັ່ງສູບນ້ຳກໍ ບໍ່ສູບນ້ຳຂຶ້ນກ່ອນ? ຄັນວ່າສູບນ້ຳຂຶ້ນກ່ອນ ຢ້ານວ່ານ້ຳມັນຊິບໍ່ພໍນະພີ່ນ້ອງເອີຍ. ຢ້ານວ່ານ້ຳມັນຊິບໍ່ພໍ. ບໍ່ແມ່ນຫຍັງດອກ ຄັນວ່າຊິເອົາໄຮ່ດຽວຫັ້ນກະຊິໄດ້ຢູ່ ແຕ່ວ່າຄັນຊິເອົາເບິດສອງໄຮ່ ມັນຊິບໍ່ພໍນ້ຳ ນ້ຳມັນກະເທີນ. ອັນນີ້ເຮົາກະລົງທໍ່ໄວ້ເປັນຈຸດ ເປັນຈຸດ ເປັນບ່ອນ ບ່ອນໃດທີ່ມັນປຽກມັນຊຸ່ມແລ້ວ ເຮົາຍ້າຍທໍ່ໄປບ່ອນໃໝ່. ຜູ້ທີ່ເອົາສອງບ່ອນ ສອງໝ່ອງພີ່ນ້ອງເອີຍ ຢູ່ວັງນີ້ ຢູ່ຮ່ອງນ້ອຍໆ ຮ່ອງນາຊີໃຕ້. ຕອນນີ້ເພິ່ນ ທາງນີ້ເພິ່ນກະໄດ້ຕົກກາແລ້ວ. ມື້ນີ້ຫຼັງຈາກເຮົາໄຖ ເຮົາຂາດ ຢານີ້ ໄຖມັນກະໄຄແນ່ ແຕ່ວ່າດິນໜຽວນີ້ຢ້ານມັນຕາຍ ຢ້ານມັນບໍ່ເກີດ. ຄັນວ່າເປັນດິນຊາຍນະໄຄແນ່ ນະ ເມັດເຂົ້າ ມີລົມມາອີກ. ໂອ້ ຄືການທຳນາຝັ່ງລາວພີ່ນ້ອງເອີຍ ຕາມຕິດວິຖີຊີວິດ. ໂອ້ ອັນນີ້ແມງອີ່ຫຍັງ ດ້ວງເວີ. ເອື້ອຍ ຕົກງາມໆເດີເອື້ອຍ. ຈັກແລ້ວ ເຮັດຫູ. ນ້ຳຫຼາຍໂພດເນາະ ອັນນີ້ນ້ຳຫຼາຍໂພດ. ນາໄຮ່ເໜືອນີ້ໄຄແນ່ ນ້ຳບໍ່ຫຼາຍນີ້ ຄືກັບທາງນີ້ ທາງນີ້ນ້ຳບໍ່ຫຼາຍ. ສູບນ້ຳຂຶ້ນ ນ້ຳເຕັມເລີຍບາດ. ແຕ່ວ່າມັນຖີ່ກະຖີ່ໂພດ ຫ່າງກະຫ່າງໂພດອີກເດ້ນີ້. ແນມບໍ່ເຫັນເລີຍບາດນີ້. ໂອ້ ວ່າຊິສູບນ້ຳຂຶ້ນໃຫ້ເຈ້ບົດເພິ່ນ ເພິ່ນວ່າມື້ອື່ນເຊົ້າອີກ ມື້ອື່ນເຊົ້າ. ໂອ້ຍ ຈັກຜູ້ດີ ເອົາຈັກໄວ້ນາເລີຍແຫຼະຄືນນີ້ ຊິໄປພັກ ບໍ່ຮູ້ວ່າເພິ່ນຊິນອນນາຫຼືບໍ່. ເອົ້າ ໝໍນີ້ສອງຄົນກິນໝາກຫວ້າ ໝາກຫວ້າຫຼາຍບໍ່? ຮະ? ໂອ້ ໝາກຫວ້າພຸ້ນຢູ່ເທິງພີ້ ພີ່ນ້ອງ ເປັນໝາກຫຼາຍຄັກ ພຸ້ນເດ້ ຢູ່ເທິງ. ໂອ້ ໝາກໃຫຍ່ເດ້. ໃສ່ ໃຫ້ເຮົາກິນນຳແດ່. ອັນນີ້ນີ້ ເຈົ້າຄືບໍ່ເອົາອັນນີ້? ໂອ້ ຕັດຫົວແລ້ວເຈົ້າ ໝາກຫວ້າ. ເອົາ ໄປບອກເຈົ້າຂຶ້ນບາງຢ່າງ. ເດ້ ມັນຫຼົ່ນນີ້ເກັບກິນ ໂຕມັນຫຼົ່ນນີ້ກໍເກັບເອົາ ແຕ່ວ່າຫວານບໍ່? ອັນນີ້ກິນບັກມ່ວງ. ກຸກ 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 ກຸກ. ເອົາຫຼາຍບໍ່? ງ່າໃດທີ່ມັນມີໝາກຫຼາຍນີ້? ຫຍ້ານີ້ບໍ່? ຫຍ້າຟາກເບື້ອງນີ້ ເບື້ອງນີ້ຫຼາຍສຸດ. Pas été ok. ເອົາເບື້ອງພີ້ເດີ ມັນຫຼາຍສຸດເບື້ອງພີ້. ພໍບໍ່? ບໍ່ເອົາອີກ ບໍ່ເອີຍ ພໍບໍ່ ຫຼືວ່າເອົາອີກ? ເອົາແລ້ວ ພໍແລ້ວຕິ? ພໍແລ້ວກໍພໍ. ພໍແລ້ວພໍ ສັນຈະລໍຢູ່ຕົງນີ້. ເຂົາປ່ອຍ. ພໍແລ້ວບໍ່? ພໍແລ້ວພໍ ສັນຈະລໍຢູ່ຕົງນີ້. ພໍແລ້ວພໍ ສັນຈະລໍຢູ່ຕົງນີ້. ເຮັດແນ່ປີນີ້ມັນບໍ່ມີມົດແດງ ທຳຊິກິນບັດນີ້ ນັ່ງກິນໂລດແລ້ວບັດນີ້ເນາະ ກິນຕິ ນັ່ງກິນໂລດແລ້ວເຮີ້ຍ. ຢາກບໍ່ຮັດ ກິນບໍ່ໝາກຫວ້າ ພີ້ ແນວແຊບເນາະ. ບໍ່ຮູ້ວ່າພີ່ນ້ອງເຂົ້າມາເບິ່ງນີ້ເຄີຍກິນຫຼືບໍ່ ໝາກຫວ້ານີ້. ບ້ານເຮົານີ້ຈັ່ງຊີ້ແຫຼະ ຢູ່ບ້ານນອກບ້ານນາ ກິນໄປຕາມພາສາ ໝາກວອກໝາກຫວ້າ. ອັນນີ້ຈັກບັກມ່ວງ ບັກມ່ວງກໍກິນເລີຍ ຖືເລີຍຢູ່ເນາະ ຮັດ ຖືເລີຍຢູ່ ບັກມ່ວງກໍ ນີ້ກໍສຸກ ກໍສຸກ ປີກາຍນີ້ໝາກຫຼາຍກວ່ານີ້ ມັນຫຼົ່ນແນ່ພຸ້ນ ມັນຫຼົ່ນ ຫຼົ່ນເບິດນະ ເກັບກິນແໝ ມັນເດ້ ຫຼົ່ນນຳຂີ້ດິນ ມັນບໍ່ເປື້ອນກໍກິນ ເກັບກິນບ້ານເຮົາ. ເຂົາວ່າຊິສູບນ້ຳໃຫ້ເຂົາ ທາງເຈົ້າຂອງນາເພິ່ນວ່າມື້ອື່ນອີກ ຊິໄປຖາມ ບໍ່ຮູ້ວ່າເພິ່ນຊິນອນນາຫຼືເມືອບ້ານເນາະ. ປົກກະຕິແລ້ວເພິ່ນນອນບ້ານ ແຕ່ວ່າເນາະ ມີແຕ່ເພິ່ນຊິໃສ່ລັອກແລ້ວ ຊິໃຫ້ຂ້ອຍເອົາເມືອບ້ານແລ້ວ ມື້ອື່ນເຊົ້າຊິໃຫ້ເອົາຈັກມາອີກ. ໂອ້ຍ ມີບໍ່ແນວນັ້ນ? ເມື່ອຍແລ້ວ ແຕ່ຊິໄປຖາມເພິ່ນກ່ອນວ່າເພິ່ນຊິນອນນາບໍ່? ຄັນນອນນາແລ້ວຊິເອົາຈັກໄວ້ເຮືອນເພິ່ນ ຢ້ານມັນເສຍ. ເພາະວ່າເຮົາກໍບໍ່ໄດ້ນອນນາພີ່ນ້ອງ ເຮົາກໍນອນບ້ານຄືກັນ ທ່ຽວເອົາ ຕັ້ງດຸທ່ຽວ ດຸທ່ຽວຂະໜາດ. ດຽວໄປຖາມເພິ່ນກ່ອນ ໄປລະເຮືອນຢູ່ຫັ້ນ. ອັນນີ້ຄືນາພາຍເອົາ FC ກໍເບິ່ງເອົາເດີ ລະຫວ່າງເຮົາເຮັດນາດຳກັບນາພາຍ ສາເຫດແບບນີ້ແຫຼະທີ່ບົວເງິນບໍ່ຢາກເຮັດນາພາຍເອົາ. ອັນນີ້ເພິ່ນໄຖຄາດແລ້ວລຽບຮ້ອຍ ເພິ່ນພາຍເອົາ. ເຂົ້າເພິ່ນກະຊິປະມານນີ້ພີ່ນ້ອງ ເພາະວ່າຍາມຝົນນະ ນ້ຳມັນເຕັມໜອງ. ອັນນີ້ນາພາຍເດ້ ສ່ວນທາງນີ້ນາດຳ. ນີ້ແຫຼະ ສາເຫດກໍຄືຢ່າງທີ່ເຫັນ ເພາະວ່າດິນບ້ານບົວເງິນຈະເປັນດິນໜຽວສ່ວນຫຼາຍ. ອັນນີ້ດິນຊາຍປະສົມໜຽວ ນີ້ກະເກີດກໍຊິປະມານນີ້ພີ່ນ້ອງ ເກີດບໍ່ຫຼາຍ. ເບິດຫວັງນີ້ ເບິ່ງນີ້ ນ້ຳໜອງ ອັນນີ້ນ້ຳໜອງເພິ່ນນີ້ຫຼາຍຄັກນີ້ ຄັນວ່າເຮົາຢູ່ມໍ່ນີ້ສູບຊ້ຳຊິເອົາ ນ້ຳໜອງ. ຊິມາຖາມເພິ່ນນີ້ ເພິ່ນວ່າຊິສູບນ້ຳມື້ນີ້ ບັກຫັ້ນບໍ່ເຫັນ. ເພິ່ນກະຕົກແລ້ວໄຮ່ໜຶ່ງ ໄຮ່ຕະກ້າ. ຈັກວ່າເພິ່ນນອນນາ ຫຼືວ່າຢູ່ບ້ານ. ເປັນຫຍັງລຸງຄິດຄືບິດຊ້າຍບິດຂວາ ບໍ່ລຸງຄິດ? ບິດຊ້າຍບິດຂວາຢູ່ ຂ້ອຍມາໄວໂພດບໍ່? ໂອ້ຍ ເປັນນຳຂ້ອຍມາໄວໂພດແລ້ວ ໄດ້ບິດຊ້າຍບິດຂວາຢູ່. ຂຶ້ນໄດ້ບໍ່ນີ້? ໄດ້. ເປັນຫຍັງຄືບິດຊ້າຍບິດຂວາຢູ່? ເຂົາຈະມາໄວຫຼາຍ. ໂອ້ ເຂົາມາໄວໂພດ. ບິດຊ້າຍບິດຂວາຢູ່. ລາວບໍ່ໄດ້ຕິ? ລາວຂອງຂາດ. ໂອ້ ຂອງແກ້ມເພິ່ນ. ເອົາ ເຂົ້ານີ້ນອນນາບໍ່ເຮີ້ຍ? ຄືວ່າມີແຕ່ມົດ. ໝົດແລ້ວ. ໃຊ່ວ່າບໍ່ໄດ້ນອນນາ? ມັນກ້ານອນນາ. ເອົາ ບໍ່ນອນບໍ່? ແຕ່ບາດເວລານັ້ນຈຶ່ງໄປໄຫນກໍເປີດຜົວ. ເອົ້າ ວ່າຊິມາຖາມພວກເຈົ້າ ຄືວ່າຊິສູບນ້ຳມື້ນີ້ ມື້ອື່ນເຊົ້ານີ້ຈັ່ງໃດ? ຂ້ອຍຊິເອົາຈັກເມືອບ້ານເດ້. ເມືອແລ້ວ ປະຢູ່ນາບໍ່? ມີລັອກຄັກແນ່ແລ້ວບໍ່? ເຕຍລຳປອກໃຫ້ໂຫດຊິເຕຍ. ແລ້ວໄປນອນຢູ່ນາ. ນອນນາ. ຄັນວ່າພວກເຈົ້າອັນນີ້ຊິປະຈັກຢູ່ນີ້ຫັ້ນນາ. ເຈົ້າຈະໄປລັກ ລັກ ລັກແຕ່ເຫິງແຫຼະ. ບໍ່. ແຕ່ເຂົາຈະປະ ຄັນລັກ ລັກແລ້ວເຂົາຈະ ແຖວຕີປີນຕໍ່. ຢ້ານເຂົາລັກຫັ້ນແຫຼະ. ເຂົາບໍ່ລັກດອກເນາະ. ແລ້ວຖ່າຍລຸຍໄປໄດ້ສົ່ງທີ່ເດີໄປອີກຕໍ່. ບໍ່ ເຂົາບໍ່ເຫັນດອກ. ບໍ່ເຫັນສັ່ງເຈົ້າເອງລົງ ລົງ. ມີກະແຈຄັກແນ່ ເຂົາບໍ່ໄດ້ດອກ. ໂອ້ ເຮືອນເພິ່ນນັ່ງແນມເບິ່ງວິວພູສະພອງທຸກຄົນເອີຍ. ພຸ້ນແຫຼະ ຫຼັງພູສູງໆອັນນັ້ນແຫຼະ ພວກຂ້ອຍຂຶ້ນມື້ນັ້ນເດ້. ເອົາໄປຫາກິນເດ້. ບໍ່ໄດ້ຊ້ຳ. ອັນນີ້ເພິ່ນກະຢູ່ກັບນີ້ ພໍດີທໍ່ 50 ແມັດ. ເຈົ້າມີທໍ່ແລ້ວບໍ່? ເອົາ ອັນນັ້ນເພິ່ນກະຊິໄປສົ່ງແລ້ວ ທໍ່ເຂົາຫັ້ນ. ທໍ່ໃສລະ? ທໍ່ຂ້ອຍບໍ່ມີແລ້ວ. ແກທໍ່ນ້ອຍເອລະ. ທໍ່ 30 ແມັດມັນຊິຮອດບໍ່? ໄຮ່ນາຕາກາເຈົ້າຢູ່ພຸ້ນ. ນີ້ຈະເອົາ 30 ແມັດແລ້ວຫວ່າງນີ້. ອັນນີ້ບໍ່ 30 ແມັດ? ໂອ້ຍ ກາຍ 30 ແມັດ 50 ແມັດພຸ້ນ. ໂອ້ ແຕ່ນ້ອງຈະຫາໄຮ່ນາຕາກາ ຈະວ່າຈັກແມັດ? ເຂົາ ມື້ອື່ນເຂົາຊິສູບນ້ຳຂຶ້ນ ເລີຍວ່າເອົາຈັບໄປຝາກເຂົານຳເຂົາ. ໂອ້ຍ ກະໜັກຂ້ອຍອີກຄືເກົ່າເນາະ. ບັນຍາກາດຍາມຄ່ຳ ກັບບ້ານພີ່ນ້ອງ ຫຼົງໝວກ ຜູກຄວາຍ ເມືອເຄິ່ງທາງເລີຍ ຍັງຊິກັບມານຳເອົາໝວກອີກ. ໝວກເຫ່ຍ ໝວກນີ້ເຫ່ຍ ໃສ່ກັບຖົງໄວ້ ໄປເຫ່ຍນຳທາງ. ເຫ່ຍກະບໍ່ໄກປານໃດຈາກນານີ້ ຄິດວ່າເຫ່ຍແຖວນີ້ ຢ້ານວ່າເຂົາຊິເຫັນ ໄປນຳຮອດໄຮ່ນາ. ມື້ອື່ນເຊົ້າກະຊິໄດ້ມານາອີກພີ່ນ້ອງເອີຍ ຊິມາສູບນ້ຳໃຫ້ແມ່ບົດເພິ່ນຊິຕົກກະຍັງສອງໄຮ່ເພິ່ນນີ້. ເມື່ອຍ ເມື່ອຍຍ່າງ ກັບໄປກັບມາ. ນີ້ເພິ່ນຕົກຫວ່າງສອງສາມມື້ກ່ອນນີ້ ຂຶ້ນແລ້ວເດ້ ຂຽວ ຂຽວນຳແຫຼະ. ເອົາ ພີ່ນ້ອງເອີຍ ຕິດຕາມອີກມື້ອື່ນເຊົ້າ. ວຽກຄູ່ມື້ເມື່ອຍ ບໍ່ຢາກເມືອບ້ານນະ ທ່ຽວໄປທ່ຽວມາຈັ່ງຊີ້ ເມື່ອຍ ເມື່ອຍຍ່າງ.